ມີແສງເສັ້ນໜຶ່ງສະທ້ອນຢູ່ຕໍ່ໜ້າແວ່ນພຽງ. ຈົ່ງຄິດໄລ່ມຸມປິ່ນຂອງລັດສະໝີແສງເສັ້ນສະທ້ອນໃນແວ່ນປິ່ນໄປເປັນມຸມອັນຟາໃດໜຶ່ງ. ລັດສະໝີແສງສະທ້ອນບໍ່ປ່ຽນແປງ. ຈົ່ງຈຳແນກສອງກໍລະນີ. ໜຶ່ງ ແກນຂອງຈານປິ່ນຜ່ານເມັດຮອດ. ສອງ ແກນປິ່ນແມ່ນແກນບໍ່ຈຳກັດ. ເຮົາມາເບິ່ງຮູບຕົວນີ້ເນາະ. ເມື່ອມີແສງມາກະທົບໃສ່ໜ້າແວ່ນ ແລ້ວຈະເກີດມີແສງສະທ້ອນ ເຊິ່ງມຸມຮອດເທົ່າກັບມຸມສະທ້ອນ. ແລ້ວມາເບິ່ງຮູບຕົວນີ້. ຕົວນີ້ຈະເປັນແກນ x ຫຼືວ່າແວ່ນຕົວທີໜຶ່ງເນາະ. ເຮົາຈະປິ່ນແວ່ນໄປເປັນມຸມອັນຟາໃດໜຶ່ງ ກໍຄືເຮົາຈະປິ່ນແວ່ນມາລົງນີ້ໃຫ້ໄດ້ມຸມອັນຟາໃດໜຶ່ງ. ແລ້ວເມື່ອເຮົາປິ່ນແວ່ນຕົວນີ້ແລ້ວ ແວ່ນຕົວນີ້ມາຕຳກັບແວ່ນຕົວທີສອງ ກໍຄື y ນີ້ເນາະ ແລ້ວມັນຈະປິ່ນມາ ແວ່ນຕົວນີ້ຈະປິ່ນມາທາງນີ້ ແລ້ວປິ່ນໄປເລື້ອຍໆ ບໍ່ຈຳກັດ ແກນປິ່ນມັນຈະບໍ່ຈຳກັດ. ເຊິ່ງເຮົາມາຊອກຫາມຸມເບຕາເທົ່າໃດ. ເມື່ອເຮົາຮູ້ແລ້ວວ່າຈາກແກນ x ມາຫາແກນ y ນີ້ຈະເທົ່າກັບ 90 ອົງສາ, ເບຕາເທົ່າກັບ 90 ອົງສາ ລົບກັບອັນຟາ. ອັນຟານີ້ຄ່າເຂົາບໍ່ໃຫ້ມາ, ສົມມຸດຄ່າເຂົາໃຫ້ມາແມ່ນ 10 ຫຼືວ່າແມ່ນ 5 ບໍ່ ແບບນີ້